ສະບາຍດີພີ່ນ້ອງ ສະບາຍດີ. ມາເບິ່ງງານຝີມືເດີນີ້ເດີນີ້ ງານຝີມືແທ້ໆເດີພີ່ນ້ອງ. ຄັນໝາກເບັງງາມໆນີ້ ຜູ້ໃດຕິດຕໍ່ເດີ ຕິດຕໍ່ມາເດີ ເຮືອນບຸນບໍ່ ເຮືອນດອງບໍ່ ມີງານອີ່ຫຍັງ ຂຶ້ນເຮືອນໃໝ່ ຕິດຕໍ່ມາທາງນີ້ເດີ. ເຮັດຄັນໝາກເບັງງາມນີ້ ສຸດຍອດເລີຍ ບອກວ່າສຸດຍອດເລີຍນະ ສຸດຍອດຈົນບໍ່ມີໃບເດີພຸ້ນ ເດີພີ່ນ້ອງເດີ. ຜູ້ໃດຂຶ້ນເຮືອນໃໝ່ ເຮືອນດອງບໍ່ ຫຼືເຮືອນບຸນບໍ່ ຕິດຕໍ່ມາເລື່ອງຄັນໝາກເບັງເດີ. ງານຝີມືແຖວນີ້ເດີ ນີ້ເດີ. ຊ່າງເຮົາກໍທາງນີ້ໄດ້ຊ່າງ ໄດ້ຊ່າງຫຍິບຄັນໝາກເບັງງາມ ຕິດຕໍ່ມາທາງນີ້ ຕິດຕໍ່ມາທາງນີ້ເດີ ຄັນຫຍິບຄັນໝາກເບັງງາມນີ້ ງາມນຳກັນເດີ ມາເດີ. ງາມອີ່ຫຼີເດ້ພີ່ນ້ອງ ຄືເຫັນຫັ້ນແຫຼະນີ້. ພຸ້ນ ແຂນຊ້າຍແຂນຂວານີ້ກໍບໍ່ໄດ້ງ່າຍ ໝົດມື້ ແຕ່ຊິໄດ້ບຸນຫຼາຍໆ ໄດ້ບຸນຫຼາຍຂະໜາດເລີຍ ບຸນຄ້ຳບຸນຊູ. ຫຍິບຄັນໝາກເບັງໄດ້ 16 ກາບວ່າຊັ້ນ 10 ຕົ້ນກໍໄດ້ຈັກກາບໄລ່ເອົາ. ຄັນໝາກເບັງງາມພີ່ນ້ອງ ດູພຸ້ນ ປ້າ ຊິເອົາບຸນມື້ອື່ນມື້ຮືນີ້ເດີ ນີ້ເດີ ສຸດຍອດເລີຍ. ຕິດຕໍ່ມາເດີ ຜູ້ໃດຢາກໄດ້ເດີ ງານກິນຈູ້ກິນດອງເດີ ເອົາໃພ້ເອົາເຂີຍ ຕິດຕໍ່ມາໂລດ. ແຊມໃຫ້ຄັກແນ່ລຽບຮ້ອຍ ດອກໄມ້ກໍມີພ້ອມ ຈັ່ງແມ່ນຊິສະດວກສະບາຍພີ່ນ້ອງ. ເອົາ ໂອເຄ.